ລະຈັບແຕ່ເສື້ອຈຸກີ້ກັບເສື້ອກຸງມີ ໂດຍ ພະຍານເດ້ ແລ້ວເສື້ອຈັບເສື້ອລ້ຽງແບບ ເຮັດອັນນີ້ກູ ແລ້ວນ້ອງວ່າ ອີຫຍັງຄືເບິ່ງລາວອັນນີ້ ແລ້ວຜູ້ຊອງເລີຍຈຶ່ງດຳ ໂອ້ ຕົກໃຈ ຕົກໃຈລະ ແລ້ວເອົາໄມ້ໄປຖິ້ມ ເອົາໄປຖິ້ມ ໂດຍ ມີແຕ່ເລືອດຈະຈ່າຍ. ໂທ້ ນັ່ງແນມເຮືອນງາມບໍ່? ແມ່ນ. ໂທ້ ເປັນຈັ່ງໃດ? ງາມບໍ່? ງາມ ງາມເນາະ. ຄັກໆ ພີ່ນ້ອງເອີຍ ໄວອີ່ຫຼີເພິ່ນເຮັດ. ມື້ອື່ນນີ້ ຄັນອາຈານລາວມາທັນນີ້ ມຸງໄດ້ ໜ້າຈະໄດ້ມຸງ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງ ພີ່ນ້ອງເອີຍ ຢູ່ທີ່ເຮືອນນ້ອງໃຈດີເພິ່ນ ພີ່ນ້ອງເອີຍ. ຕັ້ງກ້ອງກ່ອນພີ່ນ້ອງ. ເອົ້າ ບໍ່ແມ່ນເນາະ ຕົກໃຈເບິດ ຄິດວ່າມາແລ້ວ. ມານີ້ໄຫ້ໂອກກໍໄດ້ພີ່ນ້ອງເອີຍ. ລູກຊາຍສາວແຕວສອງ ເຈົ້າຊື່ແຕວເດີເຈົ້າເດີ. ໂດຍ. ເຈົ້າຊື່ແຕວເຈົ້າ. ລູກຊາຍລາວໄປດຽວກັບລູກຊາຍສາວແຕວເລີຍພີ່ນ້ອງເອີຍ. ສະບາຍດີເດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ນັ່ງແນມເຮືອນງາມຢູ່ ແລ້ວກະ ມື້ໃດເດ້ຊິແລ້ວ ຊິໄດ້ຂຶ້ນເນາະ ຊິໄດ້ຂຶ້ນທັນກ່ອນເຂົ້າພັນສາຢູ່ບໍ່ນີ້ເນາະ. ຄັນເຂົ້າພັນສາແລ້ວແມ່ນຂຶ້ນເຮືອນບໍ່ໄດ້ແລ້ວພີ່ນ້ອງເອີຍ. ພຸ້ນລະ ອອກພັນສາພຸ້ນລະ. ຢູ່ທາງນີ້ກໍເຮັດຄືກັນບໍ່? ແມ່ນ ເຮັດຢູ່ເຊໂປນ. ຖືບໍ່ ເພິ່ນຖືຄືກັນບໍ່? ແບບວ່າເຂົ້າພັນສາແຫຼະຂຶ້ນເຮືອນບໍ່ໄດ້ ຖືຄືກັນບໍ່? ແບບເອື້ອຍບໍ່ໄດ້ ບໍ່ຮູ້ ແບບວ່າ ເຈົ້າບໍ່ຮູ້ ບໍ່ໄດ້ຖາມແບບພໍ່ແມ່ເດ້. ອໍ ຢູ່ນຳເຂົາຕອນນັ້ນ ແບບວ່າເພື່ອນເອງແບບນີ້ກໍບໍ່ເຄີຍໄດ້. ໂດຍ ກໍບໍ່ເຄີຍໄດ້ເນາະ. ແມ່ນ ກໍເລີຍບໍ່ຮູ້ພີ່ນ້ອງ. ເພາະວ່າຢູ່ທາງບ້ານເຮົານະ ຄັນເຂົ້າພັນສາແລ້ວ ໄຫວ້ຂໍຜູ້ສາວນີ້ກະບໍ່ໄດ້ ແຕ່ງງານກະບໍ່ໄດ້ນະ. ຄັນອອກພັນສາໄປແຫຼະ ແຕ່ງງານຂຶ້ນເຮືອນໃໝ່ອີ່ຫຍັງໄດ້ນະ. ຄັນຢູ່ໃນລະຫວ່າງທີ່ ເວົ້າງ່າຍໆ ກໍຈຳພັນສານະ ເວົ້າງ່າຍໆ ກໍງົດເຫຼົ້າເຂົ້າພັນສາ ເຫຼົ້າເບຍນີ້ຄັນອົດໄດ້ກໍດີພີ່ນ້ອງເອີຍ. ປະມານເດືອນໜຶ່ງບໍ່ ຫຼື 2 ເດືອນ ເຂົ້າພັນສາ ເຂົ້າພັນສາເດືອນຫຍັງ ພັນສາເດືອນ 7 ຫຼື ເດືອນ 8 ກະເດືອນ 9 ເດືອນ 9 ອອກ ເດືອນ 9 ຫຼື ເດືອນ 10 ນີ້ ປະມານນີ້ແຫຼະພີ່ນ້ອງ. ອະໄລກໍຈຳບໍ່ໄດ້ເນາະ. ເຂົ້າພັນສາ ອອກພັນສາ ເຂົ້າພັນສານີ້ແບບວ່າເປັນການເປັນງານກະເລີ່ມບໍ່ມີແລ້ວພີ່ນ້ອງເອີຍ ເພິ່ນບໍ່ໄດ້ຈັດເນາະ. ຄັນອອກພັນສາແລ້ວ ງານປະຈຳປີອີ່ຫຍັງກະເລີ່ມຫຼາຍທະຍອຍມາຄືເກົ່າແລ້ວພີ່ນ້ອງ. ເລືອກໄດ້ແລ້ວບໍ່ ສີເຮືອນສີຊານ ມັກສີຫຍັງ? ປົກກະຕິມັກສີສົ້ມ. ມັກສີສົ້ມ. ອໍ ແບບຂອບເຮືອນລາວນີ້ບໍ່? ອັນຝາທີ່ສີ ອັນນີ້ນີ້ເດ້ ຝາ ວົງປະຕູຫັ້ນ. ແບບ ເອົາແບບປະຕູນີ້ບໍ່? ແມ່ນ. ມັກສີໄມ້ພີ່ນ້ອງເອີຍ. ສີເທົາ ສີຄວັນບຸຫຼີ່ນີ້ບໍ່ມັກເນາະ ບໍ່ມັກບໍ່? ຫຍັງ? ສີເທົາເດີ ເຈົ້າບໍ່ມັກບໍ່? ເບິ່ງ ຖາມຊື່ໆດອກພີ່ນ້ອງເອີຍ ຖາມໃນຄວາມ ມັກເພິ່ນຫັ້ນນະ ເພິ່ນມັກແບບໃດເນາະ. ບໍ່ໄດ້ລົບແລ້ວໄປເນາະ. ຍັງຢູ່ຢູ່ບໍ່? ລົບຖິ້ມແລ້ວເນາະ. ຕົວງຽບແບບງຽບນະ. ໃຫ້ນ້ອງເຈດີເລືອກ ເລືອກບໍ່ຖືກລາວ. ນີ້ມັກສີໃດນີ້ ສີແບບນີ້ ບໍ່ມັກບໍ່ ສີແບບນີ້? ແບບຝາເຮືອນແບບ ນີ້ເດ້ນີ້ ສີຝາເຮືອນນະ ນີ້ ສີເທົານີ້ ບໍ່ມັກບໍ່? ບໍ່ມັກເນາະ. ແລ້ວແຕ່ຜູ້ມັກພີ່ນ້ອງເອີຍ. ຄັນບ່າວໄລນີ້ມັກສີຄວັນບຸຫຼີ ຫຼືວ່າສີເທົາພີ່ນ້ອງເອີຍ. ບ່າວໄລສີເທົາ. ເອີ ສີເທົາເດີ. ເບິ່ງ ນີ້ ງາມໝົດສອງສີ. ສີເທົານີ້ກໍງາມ. ນີ້ ອັນນີ້ຄວັນບຸຫຼີ ສີເທົາ ສີຄວັນບຸຫຼີ. ຕົວຢ່າງ ໂມເດີນ ນີ້ ສີເທົາ ນີ້ ແຕ່ວ່າມັນຊິເປັນຝາໄມ້ໂຊລາເດ້ ເຮົາຊື້ເປັນໄມ້ໂຊລາມາໃສ່ເລີຍ. ສຳລັບໂຕຂ້ອຍລະມັກສີນີ້ຫັ້ນນະ ເຈົ້າລະມັກສີນັ້ນເນາະ. ເອີ ແລ້ວແຕ່ຜູ້ມັກພີ່ນ້ອງ ນີ້ແຫຼະ ປຸກເຮືອນຕາມໃຈຜູ້ຢູ່ ຜູ້ປູກຕາມໃຈຜູ້ນອນເນາະພີ່ນ້ອງ. ຕ້ອງຖາມຄົນທີ່ຢູ່ໄດ໋ພີ່ນ້ອງ. ແຕ່ວ່າທາງອາຈານລາວເພິ່ນໄດ້ຖາມແລ້ວບໍ່ວ່າມັກສີຫຍັງ? ສີໄມ້. ຈະບອກອາຈານລາວແລ້ວບໍ່? ເອື້ອຍລືມແລ້ວ. ລືມແລ້ວ. ເອີຍເນາະ ພີ່ນ້ອງ. ລືມໄວແທ້. ໄວບໍ່? ເພິ່ນເຮັດໄວບໍ່? ແມ່ນ. ແລະກະຄອບຄົວເພິ່ນກະບໍ່ໄດ້ໃຫຍ່ ມີກັນຢູ່ສາມຄົນເນາະ. ແມ່ນ. ຄົນລະຫ້ອງກັບລູກສາວ ເຈົ້າກໍນອນກັບລູກຊາຍ. ແມ່ນ. ຄົນລະຫ້ອງກັບລູກສາວ ສະບາຍບາດນີ້. ໃຈດີກໍມານອນຢູ່ນຳເຈົ້າບໍ່? ເອີ ນອນນຳກັນ. ນອນນຳກັນ ອັນຊຸມື້ນີ້ນະ. ແມ່ນ. ເອີ ນອນຢູ່ນອກນີ້ ເນາະ. ລາວນອນຢູ່ໃສ? ຢູ່ນອກ. ເຈົ້ານອນຢູ່ໃສ? ຢູ່ມຸ້ງ. ອໍ ໃຈດີນອນຢູ່ນອກມຸ້ງ. ແມ່ນ. ເຈົ້ານອນຢູ່ໃນມຸ້ງ. ແມ່ນ. ເອີ ມັນບໍ່ຢາກນອນນຳກັນ. ບໍ່ຢາກນອນນຳກັນ. ເອີ ຍຸງກັດມັນກໍມັນ. ໂດຍ. ແມ່ເຂົາລ້ຽງປຸບມັນນະ ໄປຖ່າຍບໍ່ເຫັນມັນຕື່ນ. ເອົ້າ ແມ່ເຂົາລ້ຽງກໍນອນຢູ່ພີ້ບໍ່? ແມ່ ບໍ່ ຕອນນອນ. ອີຫຍັງອະ? ຕົກເດີ ຕົກເດີ. ມັນໄປຖ່າຍ. ເອີ ເອົາ ໄປ ໄປ ພາເພິ່ນໄປກ່ອນ. ເອີ ພາເພິ່ນໄປກ່ອນ. ເອີ ເນາະ ພີ່ນ້ອງເອີຍ ກະລໍລຸ້ນກັນເບິ່ງເນາະ ພີ່ນ້ອງ ວ່າຊິແລ້ວທັນບໍ່ ເຮືອນຊານ. ຊິຕົ້ມໝີ່ອີກບໍ່? ເຮົາເປັນແນວໃດ? ແກງໜໍ່ໄມ້ເດີ ແກງໜໍ່ໄມ້ເດີ. ສະບາຍດີເດີ. ສະບາຍດີເດີ. ທີດຽວວ່າຊິຕົ້ມ ເອົາຈິ ເອົາ ເປັນຫຍັງລະບ່າວ ຖາມຊື່ໆ. ມານັ່ງຢູ່ ມານັ່ງແຈນີ້ມັນຈັ່ງແຈ້ງນະ. ພີ່ ເຈົ້າມານັ່ງຢູ່ພີ້ ມານັ່ງຢູ່ຊົນ. ມັນຈັ່ງແຈ້ງ. ຄືວ່າຫິວເຂົ້າຢູ່ນີ້. ກິນຂະໜົມນະ ເອົາກິນນະ. ແກງໜໍ່ໄມ້ ແກງໜໍ່ໄມ້. ບໍ່ແມ່ນກິນ ຍັງທັນໄດ້ກິນ ເພິ່ນກຳລັງແກງ. ໂດຍ ໂດຍ. ບອກເລື້ອຍແທ້ ມີແສຮີດເດ້. ຕະຫຼົກແລ້ວພີ່ນ້ອງເອີຍ ຢູ່ກັບນ້ອງໃຈດີເພິ່ນນະ ກະເບິ່ງແລ້ວກະຄາຍຄຽດດີ. ບາງຄຳອາດຈະເວົ້າໄປນຳ ຫົວໄປນຳ ແຕ່ວ່າກະມັນເປັນສະໄຕຂອງນ້ອງເພິ່ນນະພີ່ນ້ອງເອີຍ. ກະຊິມາເວົ້າກັນໂສກເສົ້ານຳນ້ອງເພິ່ນນີ້ບໍ່ໄດ້ດອກພີ່ນ້ອງເອີຍ. ອາລົມດີຕະຫຼອດເນາະ. ລືມເລີຍ. ເພາະມັນເຄີຍເວົ້າຢູ່ເດ້. ໂດຍ ບໍ່ເປັນຫຍັງເນາະ. ຖາມແມ່ເຈົ້າວ່າ ແມ່ເຈົ້າມັກສີໄອ້ຝາເຮືອນແບບປະຕູນີ້ລະວ່າ ສີໄມ້ເນາະ ມັກສີໄມ້. ເຈົ້າກໍມັກຢູ່ບໍ່? ມັກຢູ່ເນາະ. ຄູ່ມື້ນີ້ເຈົ້າມານອນຢູ່ນຳແມ່ເຈົ້ານີ້ບໍ່ ຄູ່ມື້ນີ້? ຄືວ່າບໍ່ໄດ້ນອນຢູ່ມຸ້ງນຳແມ່ບໍ່? ຈະນອນຢູ່ນອກມຸ້ງບໍ່? ຍຸງບໍ່ຂົບບໍ່? ອ້າວ ກະກັບຜ້າຫົ່ມນີ້. ຜ້າຫົ່ມມັນກະເຈາະເຂົ້າໄດ້ ຫຼືວ່າເຈົ້າ ບໍ່ ເຮົາຢ້ານຜີ ເຮົາຫຸງຜ້າຫົ່ມນະ ຕີນ້ອຍແລ້ວມີຕະຫຼອດ ເພາະຢ້ານເດ້ ເຮົາຕະຫຼອດ. ຢ້ານນີ້ກໍເຂົ້າມຸ້ງເລີຍ ຢ້ານຜີ. ຫຼືວ່າບໍ່ຢາກເຂົ້ານອນນຳແມ່ບໍ່? ແລະ ນອນນຳແມ່ລະ ຕີນ້ອຍ ຕີນເຮົາ ຕີນເຮົາຢູ່ເທິງຫົວແມ່. ຕີນຫົວຂ້ອຍຢູ່ຕີນແມ່ແບບນັ້ນ ໄດ້ເທື່ອແລ້ວ. ມື້ວານນີ້ຂ້ອຍນອນນະ ເຈົ້າ ແຕ່ຫົວຂ້ອຍທາງນັ້ນ. ເຈົ້ານອນຄວາງ. ມື້ວານນີ້ຄືກັນ ຂ້ອຍລຸກ ຂ້ອຍລຸກກ່ອນ ຂ້ອຍລຸກ ຫາຜ້າຫົ່ມ ເພາະມັນໜາວເລີຍ. ໂດຍ ແຊບບໍ່ຂະໜົມ? ກິນແລ້ວບໍ່? ກິນແລ້ວ ແຕ່ວ່າຍັງບໍ່ຢາກ ແຕ່ວ່າອ້ວນ ແຕ່ວ່າບໍ່ຢາກ. ຄິດວ່າເຈົ້າຊິໄປນອນຢູ່ໂຮງງານ ເຈົ້າບໍ່ໄດ້ໄປເລີຍ. ຕັ້ງແຕ່ພໍ່ຈະກັບໄປແລ້ວກະ ເຈົ້າກໍມານອນຢູ່ນີ້ເລີຍ. ເພິ່ນກໍບໍ່ໄດ້ມາເລີຍ ແຕ່ວ່າເພິ່ນກໍບໍ່ໄດ້ມາຫຍຸ້ງມາສໍ້ມາສົນເລີຍເນາະ. ລາວກໍມາແຕ່ຮອບທີ່ແລ້ວພຸ້ນແຫຼະພີ່ນ້ອງ ແລ້ວກໍບໍ່ໄດ້ມາເລີຍເນາະ. ມີບໍ່ນ້ຳກິນ? ມີຢູ່ເນາະ. ນ້ຳກ້ອນກໍຍັງເຫຼືອຢູ່. ກະຕິກວ່າເພິ່ງບໍ່ຊື້ມາໃຫ້? ຮະ? ໂດຍ. ຊ່າງກະເມືອແລ້ວພີ່ນ້ອງ ມື້ອື່ນພຸ້ນແຫຼະ ລຸຍຕໍ່ລາວວ່າ. ຄັນວ່າມາບໍ່ທັນກະມື້ອື່ນໜ້າຈະໄດ້ປູແປ້ນ ກົບແປ້ນພີ່ນ້ອງ. ແປ້ນເພິ່ນກົບແລ້ວລະບໍ່ແປ້ນ? ຍັງ. ຍັງບໍ່? ມື້ນີ້ເພິ່ນກົບແປ້ນນຳບໍ່? ເອົ້າ ຄືມີຜູ້ໜຶ່ງກົບແປ້ນນີ້? ບໍ່ແມ່ນບໍ່? ເຈົ້າຕັ້ງບໍ່ຢາກກາງບໍ່ມຸ້ງ ຫຼືວ່າເຈົ້າບໍ່ມີ? ເຈົ້າບໍ່ມີ. ຄັນວ່າມີກໍກາງ ແຕ່ວ່າຢາກນອນຜູ້ດຽວເນາະ. ຍຸງໂຕໃຫຍ່ ໃຫຍ່ເລີຍພີ່ນ້ອງເອີຍ ແຖວນີ້. ນອນກັບແມ່ນະ ຢູ່ໃສ ເອົາມາກັບມາເຊົ້າມື້ນັ້ນເລີຍ. ເຮົາພັກໂຮງງານນະ. ໂດຍ ເພາະບໍ່ມີບ່ອນນອນ ຊາວລານະ ເຮົາກັບຊາວລານອນຢູ່ເທິງ. ໂດຍ ບໍ່ມີນອນຢູ່ຕີນ ເຮົາເຕະປາກກູໄມ່ໄດ້ ເຈົ້າຫາຍຂ້ອຍ. ໂຍ່ໄປເຕະປາກແລ້ວເນາະ. ນີ້ຂ້ອຍລົງປາກແລ້ວລະ. ເອີ ຍັງຮູ້ ໄປເຕະປາກລາວ ລາວບໍ່ເຕະຄືນກໍບຸນນະ. ຫຼາຍເທື່ອຂ້ອຍເຕະ ຫຼາຍເທື່ອ. ຂ້ອຍຍັງຮູ້ ຍັງໄຄແຕ່ເປັນດາສາວເນາະ ຄັນຜູ້ອື່ນຍັງກໍສວນຄືນຢູ່. ເພາະມັນແຄບເດ້. ເອີ ເອົ້າ ລະວ່າເອົາເຂົ້າໄປເບິ່ງຄືວ່າກວ້າງຢູ່. ເອົ້າ ກວ້າງກໍມັນບໍ່ໄດ້ມີຕຽງນອນເນາະ. ມັນມີຕຽງຈັກຕຽງຢູ່? ສາມ ສາມ ແລ້ວກໍພໍ່ ຢູ່ເທິງນະກໍມີຢູ່ຕຽງ ໃຜຊິປະກັນນອນນະ. ແລ້ວກໍທັງພໍ່ນ້ອງລ້ຽງກັບເມຍລາວກໍຕຽງໜຶ່ງເນາະ. ແມ່ນເນາະ ເຈົ້າກັບລ້ຽງບໍ່ ກໍຕຽງໜຶ່ງ. ຊຸກີດຽວນີ້ລະນອນຂ້າງນອກ. ຈຸກີນອນຂ້າງນອກ. ຂ້ອຍບາງເທື່ອມື້ນັ້ນນະ ຂ້ອຍນອນຢູ່ຫ້ອງລາວ ລາວນອນຢູ່ບ່ອນເຂົາສາກຊັບນະ. ໂດຍ. ເພາະມັນແຄບ ບໍ່ມີບ່ອນນອນ. ໂດຍ. ຖ້າຊິການອນຢູ່ເທິງກະຕຽງນະ ສອງສາມຕຽງນະ. ຖ້ານອນຢູ່ນັ້ນນະ ແບບນີ້ຂໍ. ເປັນຫຍັງ? ໂອ້ໂຫ ຈັກອີ່ຫຍັງ ຈຸກີເຄີຍເອົາດີໆ ຖືກຜີຄັນຄໍ. ເອີ ຂ້ອຍເທື່ອໜຶ່ງ ຂ້ອຍ ເຈົ້ານອນເທື່ອໜຶ່ງ ປາກບໍ່ໄດ້. ປາກບໍ່ໄດ້. ເອີ ບໍ່ໄດ້ໃຜມາຊ່ອຍບັດນີ້ ບໍ່ມີໃຜມາຊ່ອຍ. ເຈົ້າເຮັດແນວໃດບັດນີ້? ອ້າວ ເປັນຈັ່ງໃດເນາະ ເຮົານະ ເຮົານອນນະ ສາມຄົນທີ່ລ້ຽງ ເຮົານະນອນສາມຄົນເຮົາເດ້ ເຮົາກັບລ້ຽງນອນຕຽງດຽວກັນ. ແລະໄດ້ຍິນສຽງເຄາະ ເຄາະ ສຸກີວ່າໝາໄປເບິ່ງ ໄປສ່ອງໂຄມນະ ສ່ອງບໍ່ເຫັນ ໝາພຸ້ນ ພຸ້ນ ແບບມາເຄາະເລີຍບໍ່? ຢູ່ເທິງຫົວເດ້. ເອີ ແລ້ວວ່າຊິນອນລະ ໄດ້ຍິນອີກສຽງເຄາະ ໄປເບິ່ງ ໄປເບິ່ງບໍ່ເຫັນແຫຼະ ແລ້ວໄດ້ຍິນອີກ ໄດ້ຍິນ ໄປເບິ່ງ ໄປເບິ່ງບໍ່ເຫັນ. ເອີ ບັດນັ້ນເຮົາຢ້ານເດ້. ເຮົາຢ້ານ ເຮົາຈະໄຫ້. ໄຫ້ບໍ່ບັດນີ້? ບໍ່ໄດ້ໄຫ້ປານໃດ ບໍ່ໄດ້ໄຫ້ປານໃດ ແຕ່ວ່າໄຫ້ຢູ່. ຊູກີວ່າ ໝາ ໝາໃສ ໝາພຸ້ນ ຢູ່ທາງພຸ້ນ ມັນຊິເຂົ້າໄດ້ບໍ່? ນີ້ ຍຸງມາແລ້ວນີ້ ຍຸງມາແລ້ວ. ມີແຕ່ກາງມຸ້ງແຫຼະຍາມນີ້ ຍຸງມັນຫຼາຍ ເພາະວ່າມັນເປັນຊ່ວງໜ້າຝົນເດ້. ຢູ່ໂຮງງານກໍຫຼາຍບໍ່ຍຸງ? ແຮງຫຼາຍເດ້ຕິ. ຕ້ອງຈູດຢາກັນຍຸງບໍ່? ອາກາດມື້ນັ້ນກໍນອນຕົກຕະຫຼອດ. ຕົກຕະຫຼອດ. ເອີ ແຕ່ວ່າກໍເຄີຍຕົກ ແຕ່ວ່າແຮງຕົກຖຽງຕົກສູງຊ່ຳນີ້ ຕົກລົງມາແລ້ວກໍເພິ່ນຂໍຈຸໄຟຢູ່ຂ້າງໆນີ້ ໄຟໄໝ້ຜ້າ ຈັ່ງຈວດຫົວເມືອ ນອນຂວາງນີ້ ແລ້ວກໍຈວດຫົວເມືອບັດນີ້. ເອົາ ບາງທີ ແຕ່ວ່າກິນເຂົ້ານະ ເຈົ້າໄປກິນຢູ່ພຸ້ນບໍ່? ໂດຍ. ເອີ ແມ່ ແລະແມ່ເຈົ້າກໍໄປກິນຢູ່ພຸ້ນ? ບາງເທື່ອກິນນີ້ ເອີ ກິນຢູ່ ໜຶ້ງເຂົ້າໜຶ້ງນ້ຳ ໜຶ້ງຢູ່ພຸ້ນເບິດບໍ່? ໜຶ້ງຢູ່ນີ້. ບາງເທື່ອໄດ້ຍິນເພິ່ນໄຫ້. ຢູ່ນີ້ບໍ່? ຢູ່ໂຮງງານ. ຢູ່ໂຮງງານ. ເພາະວ່ານັ້ນເດ້ ລົດຕຳ ສີ່ສາມຄົນບໍ່ ຄົນຕາຍ. ເອີ ລົດຕຳຄົນຕາຍຢູ່ໜ້າໂຮງງານນະ. ເອີ ເມື່ອວານນີ້ເຫັນບໍ່? ວານນີ້ເຮົາຂີ່ລົດກັບນ້ອງລ້ຽງນະ ເຮົາໄດ້ຂັບນະ ເຮົາວ່າຊິຂັບ ຂັບ ເຮົາລົງຈາກໂຮງງານນະ. ເນາະ. ເຮົາບໍ່ຖ່າຍເລກໆນະ ຖ່າຍ ເຮົາວ່າຊິເລັ່ງມັນກໍບໍ່ໄດ້. ເລັ່ງມັນກໍບໍ່ໄດ້ ຢ້ານເລີຍ. ບໍ່ແມ່ນໃສ່ເກຍວ່າງບໍ່? ເຮົາບໍ່ໄດ້ໃສ່ ເຮົາໃສ່ເລກ 2 ເຫັນເຮົາລົງແຕ່ໂຮງງານ. ໂດຍ. ລົງມາຖ່າຍແລ້ວເດ້. ໄດ້ຢູ່ບໍ່ ບໍ່ຕົ້ນ? ຖ່າຍແລ້ວບໍ່ໄດ້. ໄດ້ແລ້ວ. ເຮົາຊິລົງລະ ມືດແດ່ໜ້ອຍໜຶ່ງ. ເລັ່ງກໍບໍ່ໄດ້ ເລັ່ງໂລດ ບໍ່ ເຮົາຈະໄຫ້ແລ້ວເນາະ. ເອີ ບັນຍາກາດ. ບໍ່ແມ່ນຜີຈອງໄວ້ບໍ່? ບໍ່ ດົນໆນະ ເຮົາວ່າລ້ຽງບໍ່ແຊງຊະ ເຮົາຢ້ານແລ້ວນະ. ເວົ້າເລື່ອງຜີນີ້ ໂອ້ຍ ໄຫຼລວດໄຫຼລ່ວງ. ຄັກ ເວົ້າເລື່ອງຜີນີ້. ຜີເດ້ ຜີຈອງລົດມື້ວານນີ້. ເອີ. ວານນີ້ ແຕ່ເມື່ອຮອດເຮືອນເຮົາເປັນຕາຢ້ານ. ເຫັນບໍ່ໂຕມັນນັ້ນລະ? ບໍ່ເຫັນ ເຮົາບໍ່ໄດ້ເບິ່ງເດ້ທາງຫຼັງ. ເຮົາເລັ່ງລົດ ເລັ່ງກໍບໍ່ໄດ້ເດ້ ມັນຄືເກົ່າ ມັນຢູ່ບ່ອນເກົ່າ. ແລ້ວເບິ່ງດົນໆເລັ່ງໄດ້. ໂຍ ແນວມັນລໍ້ຫຼັງມັນຄາກ້ອນຫີນເນາະ. ມັນກໍເລັ່ງບໍ່ຂຶ້ນແຫຼະ. ບໍ່ມີຂອງກ້ອນຫີນນີ້ ນີ້ບ່ອນທາງແບບນີ້ ທາງແບບນີ້. ທາງກ້ຽງນີ້. ມັນມີພວກຄົນນີ້ນະ ຄົນຈະພູເຂົານັ້ນນະ ນ້ອງດຽວກໍເປັນຕາຢ້ານ. ໄຫ້ບັດນີ້ ບໍ່ໄດ້ໄຫ້ດອກ ນ້ອງດຽວວ່າ ເປັນຫຍັງເຈົ້າຂັບແບບນັ້ນ ຊ່າງຂ້ອຍຊິຂັບແທ້. ບໍ່ໄດ້ເອົາໃຜຂັບບັດນີ້ ຂ້ອຍຂັບ ນ້ອງດຽວວ່າ ເປັນຫຍັງເຈົ້າຂັບແບບນັ້ນ? ຂ້ອຍບໍ່ໄດ້ຕອບ ຂ້ອຍບໍ່ໄດ້ຕອບ ຂ້ອຍບໍ່ໄດ້ເວົ້າອີຫຍັງເລີຍ ເພາະຂ້ອຍຢ້ານ. ຍຸງເຮີ້ຍ ແລ້ວບ່າວເຫັນຖົງດຳ ມັນຢາກຮູ້ຕົວນັ້ນນະ. ເຫັນຫຍັງ? ເຫັນຖົງດຳບັກນ້ຳເນົ່ານະ. ເຫັນຖົງດຳເນົ່າ ຫຼາຍໄປແລ້ວບັດ. ກໍຖົງສີຂຽວເດ້ ຖົງສີຂຽວ. ເຫັນບໍ່ ບໍ່ປະບ່ອນນັ້ນ. ໃກ້ແລ້ວບໍ່ ປະຕູນ? ໂອ້ຍ ສົມມາ ປະຕູນ ບໍ່ໄດ້. ໂດຍ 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 ໂດຍ. ບໍ່ ບ່ອນຂາວໆ ເຫັນບໍ່? ໃກ້ໆ ຂອງບ່ອນປະຕູນະ. ໂດຍ. ເຮົາໄດ້ຍິນຈຸກີ້ ກຸງມີ ຂ້ອຍ ລ້ຽງ ແລ້ວເຮົາບໍ່ມີໂຄມເດ້ ບໍ່ມີຫຍັງ ໂຄມມີແຕ່ອັນໜຶ່ງເຮົານະ. ໂດຍ. ຕາມຫຼັງກຸງມີ ແລ້ວຈຸກີ້ ແລ້ວທີໜຶ່ງເຮົາຕາມຫຼັງລ້ຽງເຫັນ. ໂດຍ. ເຮົາບໍ່ມີໂຄມເລີຍລ້ຽງ ຢູ່ຕູ້ເຢັນບໍ່ ຍັງບໍ່ມີ. ແຕ່ວ່າໃນຫັ້ນມັນກໍເປັນຕາຢ້ານ. ບໍ່ ຢາກຫົວ ນ້ອງດຽວ ຕອນນ້ອງລ້ຽງຄືມາ. ຕອນນີ້ລ້ຽງເຝົ້າຢູ່ໂຮງງານເພິ່ນບໍ່ຕອນນີ້? ໂດຍ ໄລ່ມານີ້ ລົມກິນ. ແລ້ວບອກວ່າ ອີຫຍັງຢູ່ນີ້ແມ່ນນີ້ ແລ້ວສະກີ້ກຸງມີນະ ໄປຊ່ອງ ເຫັນ ເຫັນຖົງດຳ ບັກນ້ຳເນົ່າ. ບໍ່ໄດ້ເປີດເບິ່ງ ມີເລືອດ ມີເລືອດ. ຢູ່ໃນໂຮງງານນະ. ເອີ ເອົາຫຍັງວ່າເຂົາປະມັນປະຕູເດ້. ປະໝ່ອງປະຕູທາງຂຶ້ນເລີຍ. ທາງນີ້ປະຕູແບບນີ້ ນີ້ປະຕູ ເອີຍ ບໍ່ໄດ້ເອີຍ. ໂອ້ຍ ຂົນລຸກ. ເວົ້າແທ້ບໍ່? ອັນນີ້ໃຫ້ບອກປະຕູແບບນີ້ ແມ່ນນີ້. ເອີ ໃຫ້ບອກຕອນນັ້ນບໍ່ມີໂຄມ ໄຟກໍບໍ່ມີ ໂຄມມີແຕ່ອັນໜຶ່ງ. ຂ້ອຍນະຈັບແຕ່ເສື້ອຈຸກີ້ກັບເສື້ອກຸງມີ. ໂດຍ. ຂ້ອຍຢ້ານເດ້ ແລ້ວເສື້ອຈັບເສື້ອລ້ຽງແບບ ເຮັດອັນນີ້ຄື ແລ້ວວ່າ ອີຫຍັງຄືເບິ່ງເລົ່າອັນນີ້ ແລ້ວໄປຊ່ອງ ແລ້ວຈຶ່ງດຳ ໂອ້ ຕົກໃຈ ຕົກໃຈລະ ແລ້ວເອົາໄມ້ໄປຖິ້ມ ເອົາໄປຖິ້ມ. ໂດຍ. ມີແຕ່ເລືອດຈະຈ່າຍ. ເລືອດເຕັມເລີຍ. ອອກ. ເຈົ້າບໍ່ໄດ້ເປີດເບິ່ງບໍ່? ໄປບໍ່ໄດ້ ໃຜຈະເອົາໄປຖິ້ມ? ຂ້ອຍ ເຈົ້າ ໃຊ້ໄມ້ ແຕ່ວ່າຄົນນ້ອຍເປັນຫຍັງເນາະ ຄົນນ້ອຍແບບວ່າ ເອີ ຄືແບບນັ້ນແຫຼະ. ຄືບໍ່? ແບບວ່າ ເວົ້າຂໍໂທດນຳພີ່ນ້ອງ ແບບວ່າບາງຄົນເພິ່ນທ້ອງເນາະ ທ້ອງແລ້ວກະອອກມາ ແລ້ວກະແບບວ່າບາງເທື່ອກະຜ່າອອກນະພີ່ນ້ອງ ຜູ້ທີ່ເພິ່ນບໍ່ຢາກໄດ້ເນາະ ແລ້ວກະໃສ່ຖົງດຳ. ຖົງສີຂຽວຫຼາຍຖົງ. ຖົງສີຂຽວຫຼາຍຖົງບໍ່? ຊ້ອນເດ້. ເອີ ເພາະມັນມີເລືອດຫຼາຍ. ໂອ້ ເລືອດແມ່ນແລ້ວຊະພີ່ນ້ອງເນາະ. ໂອ້ ອຸ້ຍ ຂົນຫົວລຸກເດ້. ຍັງຄ່ຳຍັງເດົາເລື່ອງຜີ. ຊິໄປອາບນ້ຳໄດ້ຢູ່ບໍ່ບັດນີ້? ຈັກກະຍານທ່າສາລາ. ເອົາ ໂອເຄຊະເນາະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກະກັບກ່ອນພີ່ນ້ອງເອີຍ ຢ້ານຜີດັກທາງ. ຄ່ຳມັນມືດແລ້ວເນາະພີ່ນ້ອງເອີຍ ພົບເຈີກັນມື້ອື່ນເດີພີ່ນ້ອງເດີເນາະ. ຮະ ໃຫ້ບອກ ບໍ່ທຳງານບໍ່ສະແດງ. ເອີ ຢູ່ບໍ່ ແມ່ນບໍ່? ໃຊ່ ບໍ່ທຳງານບໍ່ສະແດງ ມີຜີເນາະ. ໃຜຊິ ເອົາໄວ້ບໍ່? ບໍ່. ວິດອັນນັ້ນເດ້ ວິດບາຊິກີນີ້ເດ້ ບໍ່ທຳງານ ເຂົາຂາຍມັນ. ໂຮງງານນີ້ນີ້ ບ້ານບາຊິກີ ບ້ານຊິກີນັ້ນເດ້. ບໍ່ຮູ້ ເອີ. ມື້ນັ້ນມື້ເທື່ອກັນນະ ບ່າວເຫັນຄົນຍ່າງເສື້ອສີຂາວ. ເຫັນແຕ່ຜີບ້າໄດ້ຍ່າງ. ຜີບ້າແມ່ນຫຍັງ ຍ່າງແຄມທາງ. ເອົ້າ ຜີບ້າຍ່າງແຄມທາງ. ກໍເລີຍຍ່າງເຊີໄປໄວໆ ແລ້ວເບິ່ງອີກ ຫາຍໄປເສີຍ. ແລ້ວວັນນັ້ນ ບໍ່ແມ່ນລາວຕົກຄອງບໍ່? ບໍ່ແມ່ນຕິ. ເອົາໄປຊະພີ່ນ້ອງເອີຍເນາະ ພໍແລ້ວເລື່ອງຜີ. ເອີ ແມ່ນບໍ່ ໝ່ອງນັ້ນເປັນຜີປ່າຊ້າບໍ່ນະ? ເພາະໃຜຄົນໃດຕາຍລະ ອັນນັ້ນແຕ່ລະຕຶກເປ ເອີ ໄປເຂົ້າຟັງວັນນັ້ນເດ້. ໂອເຄຊະເນາະ ເວົ້າໄປເວົ້າມາກໍເລີ່ມຢ້ານແລ້ວໄດ໋ ບ່າວໄລກັບພີ່ນ້ອງເອີຍ. ໄປ ລ່ຳລາແດ່ເດີພີ່ນ້ອງເດີ ພົບເຈີກັນມື້ອື່ນເນາະພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ ໄປ. ຜີ.